ຂັ້ນຕອນການສະໝັກຟັງຊັນ GLN ໃນແອັບ BCEL One ເພື່ອໂອນເງິນຈາກ ສ.ເກົາຫຼີ ມາລາວ. ເຂົ້າແອັບ BCEL One ກົດທີ່ໄອຄອນໂອນເງິນຕ່າງປະເທດ, ກົດຟັງຊັນ GLN ໂອນເງິນຈາກ ສ.ເກົາຫຼີ, ຈະເຫັນຕົວຢ່າງການໂອນ, ຄ່າທຳນຽມ, ວິທີການໂອນ ແລະ ລາຍລະອຽດຕ່າງໆ. ກົດໂອນເງິນ. ກະລຸນາອ່ານ ແລະ ຍິນຍອມໃນເງື່ອນໄຂການນຳໃຊ້, ແລ້ວກົດທີ່ເຫັນດີທຸກເງື່ອນໄຂ. ກົດບັດປະຈຳຕົວສຳລັບຄົນຕ່າງປະເທດ, ສະແກນເອກະສານໃຫ້ຖືກຕ້ອງ, ແລ້ວກົດຢືນຢັນ. ປະກອບຂໍ້ມູນບັດຂອງທ່ານ, ແລ້ວກົດຖືກຕ້ອງ. ປ້ອນເບີໂທ ແລະ ເລືອກເຄືອຂ່າຍໂທລະສັບຂອງທ່ານ. ຕື່ມຂໍ້ມູນສ່ວນຕົວ, ກົດຕໍ່ໄປ. ຍິນຍອມໃນທຸກເງື່ອນໄຂ, ກົດຕໍ່ໄປ. ປ້ອນລະຫັດ OTP ທີ່ຖືກສົ່ງໄປທີ່ເບີໂທລະສັບຂອງທ່ານ ເພື່ອຢືນຢັນຕົວຕົນ, ກົດຕໍ່ໄປ. ສຳເລັດການຢືນຢັນເບີໂທ, ກົດຢືນຢັນ. ເລືອກທະນາຄານ ສ.ເກົາຫຼີ ທີ່ມີບັນຊີຂອງທ່ານ. ປ້ອນເລກບັນຊີ, ເຫັນດີທຸກເງື່ອນໄຂ, ກົດຕໍ່ໄປ. ຢືນຢັນເລກບັນຊີດ້ວຍລະຫັດສາມຕົວເລກທີ່ສົ່ງມາທາງແອັບທະນາຄານ ສ.ເກົາຫຼີ, ກົດຕໍ່ໄປ. ຢືນຢັນດ້ວຍການໂທແບບສຽງ ARS, ກົດສົ່ງຄຳຂໍ. ຮັບສາຍທີ່ໂທເຂົ້າມາເພື່ອຮັບລະຫັດ, ປ້ອນເລກລະຫັດ, ກົດຕໍ່ໄປ. ຕື່ມຂໍ້ມູນຂອງທ່ານ, ພິມຊື່, ເລືອກສັນຊາດ, ເລືອກອາຊີບ, ເລືອກຊື່ອາຄານ, ລະບຸຖະໜົນຂອງທີ່ຢູ່ໃນ ສ.ເກົາຫຼີ. ຕື່ມຂໍ້ມູນລາຍລະອຽດທີ່ຢູ່, ກົດຕໍ່ໄປ. ກົດແມ່ນແລ້ວເພື່ອຢືນຢັນຄວາມຖືກຕ້ອງ. ໃສ່ລະຫັດຜ່ານ. ສຳເລັດ. ທ່ານສາມາດໃຊ້ບໍລິການໄດ້ພາຍຫຼັງຈາກ 3 ມື້.